ສຍຫຼ້າ ປ້ຳນ້ຳມັນເມືອງສະອາດນີ້ ກຸ່ມສອງກຸຈິກ ເມືອງວັງທອງ ແຂວງຈຳປາສັກເຮົານີ້ ເພິ່ນຊ່ອຍ ເພິ່ນມາເຊົ້າ ມາຫາບ່າວແຫຼຢູ່ຮ້ານ ເພິ່ນວ່າມາຢາກຊ່ອຍເຫຼືອ ເພິ່ນຊິຊ່ອຍເຫຼືອສັງກະສີ 35 ແຜ່ນເດີພີ່ນ້ອງເດີ. ຖືວ່າໂຕນີ້ເປັນຂອງອັນເສຍໄກ່ເດີພີ່ນ້ອງເດີ ໂຕນີ້ເສຍໄກ່ 300,000 ກີບ ເພິ່ນຝາກນຳບ່າວແຫຼມາຊ່ອຍຈົນຮອດຄອບຄົວເພິ່ນ. ສະບາຍດີເພຈຂອງບ່າວແຫຼເພິ່ນເດີພີ່ນ້ອງເດີ. ແລ້ວກະຝາກແຊເປັນກະບອກສຽງໃຫ້ພີ່ນ້ອງຜູ້ທີ່ເພິ່ນໃຫ້ຄວາມຊ່ວຍເຫຼືອເຂົ້າມາ ເຫັນນຳກັນເດີພີ່ນ້ອງເດີ. ແລ້ວກະຝາກແຊອີກເທື່ອໜຶ່ງພີ່ນ້ອງ ແຊໃຫ້ພີ່ນ້ອງເຮົາທີ່ເພິ່ນກຳລັງຕິດຕາມ ທີ່ເພິ່ນໃຫ້ຄວາມຊ່ວຍເຫຼືອ ແລ້ວກະຜູ້ທີ່ກົດໄລກົດແຊ ກະເປັນສະພານບຸນນຳກັນພີ່ນ້ອງ. ມື້ນີ້ແຫຼະເພິ່ນຊິມາອັນແຈ້ງພີ່ນ້ອງທີ່ລໍຄອຍເບິ່ງຜົນງານການຊ່ວຍເຫຼືອຂອງພີ່ຂອງນ້ອງທຸກໆພາກສ່ວນເດີພີ່ນ້ອງເດີ ບໍ່ວ່າຊິພີ່ນ້ອງທາງຝັ່ງລາວ ຝັ່ງໄທ ຫຼືວ່າທາງນອກ ທາງດ້ານສະຫະລັດອາເມລິກາ ທີ່ເພິ່ນຊ່ອຍເງິນເຂົ້າມາ ສົມທົບທຶນເຂົ້າມາຕອນນັ້ນ ຂໍຄວາມຊ່ວຍເຫຼືອປິ່ນປົວພີ່ນ້ອງພົນລະເຮືອນເດີພີ່ນ້ອງເດີ ພົນລະເຮືອນຢູ່ພຸ້ນ. ແຕ່ວ່າບັດນີ້ເງິນໃນເມື່ອປິ່ນປົວແລ້ວ ຖືວ່າອັນສຸຂະພາບດີຂຶ້ນແລ້ວ ເງິນຍັງເຫຼືອຢູ່ 11,316,000 ຫັ້ນແມ່ນຊິໄດ້ມາບໍລິຫານໂຕນີ້ເດີ ເດີ ຕົວເລື່ອຍແປະ ທີ່ມັນແປະນີ້ກໍແມ່ນທາງພີ່ນ້ອງເພິ່ນຄວາມຊ່ວຍເຫຼືອເດີ ເດີ ແປະນີ້ແມ່ນມີເສັ້ນ ແລ້ວກໍມີເສົາ ເປັນເສົາກົມເດີ ເດີ ໂຕນີ້ເຊັດໃຫ້ພີ່ນ້ອງ ແລ້ວກໍຊິມາມອບເງິນທີ່ພີ່ນ້ອງອັນເພິ່ນຊ່ອຍເຮົາເສົານີ້ແມ່ນ ແລ້ວກໍຊິມາບອກພີ່ນ້ອງວ່າ ອັນຜົນງານໂຕພີ່ນ້ອງ ເປັນນ້ຳພັກນ້ຳແຮງຂອງພີ່ຂອງນ້ອງທີ່ຊ່ອຍເຂົ້າມານີ້ແມ່ນເອີ້ນວ່າກຳລັງດຳເນີນການເດີພີ່ນ້ອງເດີ. ປະມານວັນພຸດເດີພີ່ນ້ອງເດີ ວັນພຸດປະມານເຖິງສຸດຢູ່ວັນທີ ແມ່ນວັນທີ 20 ເດີພີ່ນ້ອງເດີ ວັນທີ 20 ຊິໄດ້ປຸກຂຶ້ນ ແຕ່ວ່າ 4 ແມັດ ກວ້າງ ຍາວ 4 ແມັດ ກວ້າງ 3 ແມັດເດີພີ່ນ້ອງເດີ. ເຮັດແລ້ວກໍມຸງສັງກະສີ ແລ້ວກໍຊິມາແຈ້ງໃຫ້ພີ່ໃຫ້ນ້ອງ ມີພີ່ນ້ອງຊ່ອຍເຫຼືອເຂົ້າມານີ້ແມ່ນອັນເສຍຫຼ້າເດີພີ່ນ້ອງເດີ ເສຍຫຼ້າປ້ຳນ້ຳມັນເມືອງສະອາດນີ້ ກຸ່ມສອງກຸຈິກ ເມືອງວັງທອງ ແຂວງຈຳປາສັກເຮົານີ້ ເພິ່ນຊ່ອຍ ເພິ່ນມາເຊົ້າ ມາຫາບ່າວແຫຼຢູ່ຮ້ານ ເພິ່ນວ່າມາຢາກຊ່ອຍເຫຼືອ ເພິ່ນຊິຊ່ອຍເຫຼືອສັງກະສີ 35 ແຜ່ນເດີພີ່ນ້ອງເດີ. ໂຕນີ້ແມ່ນເປັນຂອງເສຍຫຼ້າທາງເມືອງສະອາດເນາະ. ແມ່ນໆ ເມືອງສະອາດ ທາງເມືອງສະອາດ ເຈົ້າຂອງປ້ຳນ້ຳມັນເດີພີ່ນ້ອງເດີ ຂອງປ້ຳນ້ຳມັນ ບໍ່ວ່າຊິເປັນອັນຂາຍເຄື່ອງໃຊ້ທຸກຢ່າງ ເຄື່ອງກໍ່ສ້າງ ຖືວ່າມາຮັບໃຊ້ບໍລິການນຳເພິ່ນເດີພີ່ນ້ອງເດີ. ນີ້ເພິ່ນມີນ້ຳໃຈຊ່ອຍເຫຼືອ ເພິ່ນນັ້ນມີຄວາມ ຂອບອົກຂອບໃຈເດີ ມີຄວາມເມດຕາສົງສານຄອບຄົວນີ້ເດີພີ່ນ້ອງເດີ. ເພິ່ນຊ່ອຍ ວັນເສົານີ້ເພິ່ນບອກວ່າເພິ່ນຊິຊ່ອຍ 35 ແຜ່ນພີ່ນ້ອງ. ມື້ອື່ນນີ້ເພິ່ນໃຫ້ໄປແກ່ເອົາ ເພິ່ນຊິໃຫ້ທາງຄອບຄົວເພິ່ນໄປແກ່ເອົາເດີພີ່ນ້ອງເດີ ເອົາລົດໄຖໄປແກ່ເອົາ. ແລ້ວກໍມີອັນພີ່ນ້ອງ ໂອ້ ໂຕນີ້ລືມເຂົ້າ ແລ້ວກໍເສຍໄກ່ເດີພີ່ນ້ອງເດີ ເສຍໄກ່ ຮ້ານຂາຍເຄື່ອງໃຊ້ ແລ້ວກໍອາໄຫຼ່ລົດ ເຄື່ອງວັດຖຸກໍ່ສ້າງຄືກັນ ເພິ່ນຊ່ອຍສົມທົບທຶນມານີ້ ວັນເສົານີ້ວ່າແຫຼະໄປ ເພິ່ນໃຫ້ຊ່ອຍອັນ ຝາກມາຊ່ອຍນີ້ 300,000 ກີບເດີພີ່ນ້ອງເດີ. ເພິ່ນຝາກນຳບ່າວແຫຼມານີ້ ມັນຊິມອບໃຫ້ເລີຍໂຕນີ້ເນາະ ມອບໃຫ້ເລີຍໂຕນີ້. ຖືວ່າໂຕນີ້ເປັນຂອງອັນເສຍໄກ່ເດີພີ່ນ້ອງເດີ ໂຕນີ້ເສຍໄກ່ 300,000 ກີບ ເພິ່ນຝາກນຳບ່າວແຫຼມາຊ່ອຍຈົນຮອດຄອບຄົວເພິ່ນ. ແລ້ວກໍໂຕນີ້ເພິ່ນຝາກລົ້ນເດີພີ່ນ້ອງ ບ່າວແຫຼຈົນຊິຫຼົງ ເພາະວ່າແຕ່ບໍ່ຈື່ຊື່ເພິ່ນ ແຊັດຫາເພິ່ນ ເພິ່ນຍັງບໍ່ທັນຕອບວ່າຊື່ຈັ່ງໃດ. ພີ່ນ້ອງທາງບ້ານໜອງແຕ່ໃຫຍ່ເດີພີ່ນ້ອງເດີ ໂຕນີ້ເພິ່ນມາເຮັດອັນຂາຄ້ຳລົດນຳບ່າວແຫຼ ບ່າວແຫຼແປງຂາຄ້ຳໃສ່ນັອດ 21 ໃຫ້ເພິ່ນ ເພິ່ນເລີຍ ບ່າວແຫຼວ່າເອົາ 100,000 ເພິ່ນເລີຍວ່າໃຫ້ 200,000 ເລີຍ ບ່າວແຫຼວ່າບໍ່ເອົາດອກ 200,000 ມັນເອົາແຕ່ສ່ຳຄ່າເວົ້າຫັ້ນແຫຼະ ເອົາແຕ່ແສນນ້ຳໃຈບ່າວແຫຼນະພີ່ນ້ອງ. ເພິ່ນວ່າບ່າວແຫຼເຮັດທັນໃຈເພິ່ນ ແຕ່ວ່າເພິ່ນວ່າບໍ່ໄດ້ສົ່ງ ເພິ່ນບໍ່ເອົາດອກ ເພິ່ນວ່າມີແຕ່ຝາກໄປຊ່ອຍອັນຄອບຄົວຜູ້ປ່ວຍເລີຍແດ່ ຄັນຊັ້ນເພິ່ນວ່າ. ນີ້ແມ່ນຝາກໃຫ້ເດີເພິ່ນເດີ ແຕ່ບໍ່ຈື່ຊື່ເພິ່ນ ເຈົ້າຂອງລົດໂຕນະ ເພິ່ນມາຄອມເມັນຢູ່ໃນຫັ້ນຢູ່ ເຈົ້າຂອງລົດໂຕອັນເພິ່ນມາແຕ່ງຂາຄ້ຳນຳບ່າວແຫຼ ເບັດຮຽບຮ້ອຍ ຄັນຊິຝາກຫັ້ນ ເອົາ ເພິ່ນແມ່ນບໍ່ຈື່ຊື່ເດີເພິ່ນເດີ ແມ່ນຮອດເດີເພິ່ນເດີ ຂອງພີ່ຂອງນ້ອງມັນຮອດນະ. ຄືວ່າໂຕນີ້ແມ່ນຂອບໃຈນຳພີ່ນ້ອງທຸກພາກສ່ວນເດີເພິ່ນເດີ ທີ່ໃຫ້ຄວາມ ເອີ້ນວ່າຊ່ວຍເຫຼືອເຂົ້າມາ ບໍ່ວ່າຊິເປັນທາງບັນຊີ ພີ່ນ້ອງທຸກໆທ່ານທາງບັນຊີ ພີ່ນ້ອງວ່າຊິເປັນໜ້ອຍເປັນຫຼາຍ ຈັ່ງໃດກໍແລ້ວແຕ່ ກໍແມ່ນຂໍຂອບໃຈ ແລ້ວກໍພີ່ນ້ອງທີ່ມາຊ່ອຍບັງກອນ ທຸກໆທ່ານ ທຸກພາກສ່ວນທີ່ມາຊ່ອຍຢູ່ເຮືອນເພິ່ນ ກ່ອນໄປໂຮງໝໍ ໂຕນີ້ກໍແມ່ນຂອບໃຈເດີເພິ່ນເດີ. ແລ້ວກໍພີ່ນ້ອງທີ່ຊ່ອຍເຂົ້າມາໃໝ່ອີກນີ້ກໍຄື ເສຍຫຼ້າປ້ຳນ້ຳມັນເດີ ພີ່ນ້ອງເດີ. ໂຕນີ້ 35 ແຜ່ນ ໂຕນີ້ມັນບໍ່ໄດ້ຍອມຮັບນ້ຳໃຈຂອງຄົນລາວເຮົາເດີ ພີ່ນ້ອງເດີ ບໍ່ຖິ້ມກັນອີ່ຫຼີ. ໂຕນີ້ມັນເປັນຂອບໃຈຈາກໃຈຈິງຂອງບ່າວແຫຼເດີ ພີ່ນ້ອງເດີ. ບ່າວແຫຼກໍບໍ່ມີຫຍັງຊິຊ່ອຍຊິເຫຼືອພີ່ນ້ອງ ມີແຕ່ວ່າເປັນສະພານບຸນໃຫ້ພີ່ໃຫ້ນ້ອງເດີ ພີ່ນ້ອງເດີ. ແລ້ວກໍຂອບໃຈນຳເສຍໄກ່ ຈຳນວນ 300,000 ກີບ ເພິ່ນຝາກເຂົ້າມາ. ບ່າວແຫຼກໍຂໍຂອບໃຈແທນທັງຄອບຄົວເພິ່ນ ແລ້ວມື້ນັ້ນໄປຊື້ນ້ຳມັນນຳເພິ່ນເນາະ. ແມ່ນໆ ເພິ່ນກໍຊ່ອຍນ້ຳມັນ ມາເລື່ອຍໄມ້ນີ້ເດີພີ່ນ້ອງເດີ ມາເລື່ອຍໄມ້. ແລ້ວກໍມີທັງພໍ່ໃຫຍ່ສີຈັນ ພໍ່ໃຫຍ່ສີຈັນບັນທານີ້ແຫຼະພີ່ນ້ອງ ເພິ່ນກໍໄດ້ປະກອບສ່ວນການເລື່ອຍໄມ້ເລື່ອຍຕອກແມ່ນເພິ່ນ ໃຫ້ແຕ່ຄ່າກາເຟເພິ່ນເລັກນ້ອຍ. ໂຕນີ້ແມ່ນຂອບໃຈ ແລ້ວກໍສຳລັບນ້ຳໃຈຄົນລາວເຮົາເບິ່ງແຍງກັນ ກິນກັນເດີ ຄືວ່າສະຖານຜູ້ຢາກມາຊ່ອຍອີກກະຍັງລໍຄວາມຊ່ວຍເຫຼືອຢູ່ເດີ ເພາະວ່າທາງຄອບຄົວເພິ່ນກະວ່າຊິເປັນ ຄືວ່າແລ້ວເວົ້າເນາະ ເຂົ້າປາອາຫານ ເຂົ້າສານອາຫານແຫ້ງ ວ່າເປັນເຄື່ອງນຸ່ງແພຖືເດີ ສິ່ງທຸກຢ່າງ ຄືວ່າທາງພີ່ນ້ອງອັນນີ້ກະ